ສະບາຍດີເດີທຸກຄົນ, ມື້ນີ້ເຮົາຊິພາທຸກຄົນໄປເຮັດໄສ້ອົ່ວເຄື່ອງ. ທຳອິດເຮົາກໍຊິມາກຽມເຄື່ອງຫອມ ໃສ່ໝູ, ຊີ້ນໝູບົດ ແລ້ວກໍຕອນນ້ຳມັນນຳ. ຖ້າວ່າເຮົາໃສ່ຕັ້ງແຕ່ຊີ້ນສົດນີ້ ມັນກໍຈະບໍ່ແຊບເນາະ. ເຮົາກໍຊິເອົາເຄື່ອງຫອມລົງໄປຕຳໃນຄົກເລີຍ. ຖ້າວ່າໃຜມີເຄື່ອງບົດກໍໃສ່ເຄື່ອງບົດເນາະ, ແຕ່ວ່າມື້ນີ້ເຮົາຈະໃສ່ຄົກຕຳ. ແລະ ຫຼັງຈາກນັ້ນເຮົາຈະເອົາຊີ້ນ ແລ້ວກໍຕອນນ້ຳມັນທີ່ວ່າເຮົາບົດໄວ້ແລ້ວນັ້ນລົງໄປເລີຍ ແລ້ວກໍຍວກໆໆ ເພື່ອວ່າໃຫ້ເຄື່ອງຫອມມັນເຂົ້າກັນ. ຈາກນັ້ນເຮົາກໍຊິມາປຸງລົດ. ເຮົາຈະໃສ່ຂະໜໍ່, ແປ້ງນົວ ແລ້ວກໍນ້ຳປາ ແລະ ຕາມດ້ວຍເຂົ້າໜຽວສຸກທີ່ວ່າເຮົາລ້າງນ້ຳ ຫຼືວ່າແຊ່ນ້ຳໄວ້ແລ້ວເນາະ ລົງໄປເລີຍ. ແລ້ວເຮົາຊິມາຍວກໃຫ້ເຄື່ອງປຸງຫຍັງຕ່າງໆມັນເຂົ້າກັນ. ກະວ່າເຄື່ອງປຸງມັນເຂົ້າກັນດີແລ້ວເນາະ ກໍເລີ່ມມາຍັດໄສ້ເລີຍ. ການຍັດໄສ້ມື້ນີ້ແມ່ນເຮົາຈະໃຊ້ກວດນ້ຳເດີ. ຖ້າກົວຜູ້ໃດມີເຄື່ອງຍັດໄສ້ຫັ້ນນະ ກໍສາມາດໃຊ້ເຄື່ອງຍັດໄສ້ເລີຍ. ມື້ນີ້ເຮົາກໍເຮັດຈຳນວນໜ້ອຍແດ່ ເພາະວ່າກະວ່າປີ້ງກິນສ່ຳໃດເທື່ອໜຶ່ງຫັ້ນນະ. ເຮົາຈະຕັກໄປໃນກວດນ້ຳ ແລ້ວກໍໃຊ້ໄມ້ຖູດັນລົງໄປ. ສຳລັບບ້ານໃດທີ່ວ່າບໍ່ມີເຄື່ອງຍັດໄສ້ອົ່ວນະ ເຮົາກໍສາມາດໃຊ້ກວດນ້ຳ ແລ້ວກໍເຮັດຕາມໃນຄລິບເຮົາໄດ້ເລີຍເດີ. ກໍຖືວ່າງ່າຍຢູ່ເດີທຸກຄົນ ສະດວກສະບາຍຢູ່ ເພາະວ່າເຮົາເຮັດຈຳນວນໜ້ອຍ ບໍ່ໄດ້ເຮັດຫຼາຍ. ຫຼັງຈາກທີ່ວ່າເຮົາຍັດໄສ້ອົ່ວແລ້ວເນາະ ເຮົາກໍຈະໃຊ້ໄມ້ຈິ້ມແຂ້ວຫັ້ນນະ ຈິ້ມເຂົ້າໄປເພື່ອວ່າໄລ່ລົມອອກມາເນາະ. ມື້ນີ້ແມ່ນບໍ່ມີແດດເນາະ ເຮົາກໍເລີຍຄິດວ່າຈະເອົາໄສ້ອົ່ວຂອງເຮົາຫັ້ນນະ ໄປຄ້າງໄຟອ່ອນໆເອົາທຸກຄົນ. ພໍເຮົາຄ້າງວ່າມັນແຫ້ມດີແລ້ວ ເຮົາກໍຈັ່ງເອົາມາຊອຍ ແລ້ວກໍຈັ່ງຄ່ອຍໄປປີ້ງກິນເດີທຸກຄົນເດີ. ສຳລັບໄສ້ອົ່ວເຮົາມື້ນີ້ແມ່ນເຮົາຍັດແລ້ວ ແລ້ວກໍປີ້ງກິນເລີຍເດີທຸກຄົນ. ຖ້າວ່າແມ່ນໃຜທີ່ວ່າມັກລົດຊາດທີ່ວ່າຢາກອອກສົ້ມແດ່ໜ້ອຍໜຶ່ງ ກໍຖືວ່າເອົາໄປຕາກແດດໄດ້ເດີທຸກຄົນເດີ. ກໍຖືວ່າແລ້ວລະເດີ ໄສ້ອົ່ວເຄື່ອງ.